ຢຸດ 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 ເອື້ອຍ ເອື້ອຍຂີດຜິດທາງແລ້ວ. ເອົ້າ ກໍຖືກທາງແລ້ວເດເນາະ ເບິ່ງແມ້. ຈັ່ງໃດກໍບໍ່ຖືກເອື້ອຍ. ເອື້ອຍສັງເກດເບິ່ງທາງດີໆແລ້ວບໍ່ ກ່ອນຈະຖິ້ມນະ? ເຮົາຄວນເອົາໃຈໃສ່ແຍກຂີ້ເຫຍື້ອໃຫ້ໄດ້ 100% ອີງຕາມ ISO 14001 ນຳກັນໄດ໋. ນອກຈາກຊ່ວຍເຫຼືອສິ່ງແວດລ້ອມແລ້ວ, ເຮົາຍັງຊ່ວຍເຫຼືອບໍລິສັດໃຫ້ໄດ້ມາດຕະຖານ TDAAD ຫ້າດາວນຳກັນອີກໄດ໋. ໂອ້ ແມ່ນບໍ່ນ້ອງ? ເອື້ອຍກໍຮູ້ນະໂຍບາຍນີ້ຄືກັນ, ແຕ່ເອື້ອຍລືມສັງເກດວ່າເອື້ອຍຖິ້ມຖືກຖັງຫຼືບໍ່. ເຮົາມາຮູ້ນຳກັນວ່າ ຖັງຂີ້ເຫຍື້ອແຕ່ລະສີແຕ່ລະຖັງ ມັນມີຄວາມໝາຍແນວໃດ. ໜຶ່ງ, ຖັງສີຟ້າແມ່ນປະເພດຂີ້ເຫຍື້ອຣີໄຊໂຄ ເຊັ່ນ ປະເພດຕຸກນ້ຳ, ແກ້ວ ແລະ ໂລຫະ. ສອງ, ຖັງສີເຫຼືອງ ແມ່ນຂີ້ເຫຍື້ອປະເພດທົ່ວໄປ ເຊັ່ນ ເສດເຈ້ຍ, ກ່ອງຢາ, ກ່ອງໂຟມ. ສາມ, ຖັງສີແດງ ແມ່ນປະເພດຂີ້ເຫຍື້ອອັນຕະລາຍ ເຊັ່ນ ຫຼອດໄຟ, ຖ່ານໄຟສາຍ, ສະເປ ແລະ ນ້ຳຢາທຳຄວາມສະອາດ. ພຽງເທົ່ານີ້ ເຮົາກໍຮູ້ແລ້ວວ່າ ເຮົາຄວນຖິ້ມປະເພດຂີ້ເຫຍື້ອໃດໃຫ້ຖືກຖັງ ແລະ ບໍ່ເປັນອັນຕະລາຍຕໍ່ສິ່ງແວດລ້ອມ ແລະ ບໍລິສັດຂອງພວກເຮົານຳອີກ. ຄົນຍຸກໃໝ່ຮ່ວມໃຈກັນແຍກຂີ້ເຫຍື້ອ.